ບໍ່ວ່າຈະຂຶ້ນເໜືອ ຫຼື ລົງໃຕ້ ໝັ້ນໃຈໄດ້ລູກຄ້າ ຖ້າທ່ານໄປກັບລົດຄັນນີ້ເນາະ ໂຕໂຍຕ້າ ແລນຄຣູເຊີ ປຣາໂດ VXL 2012 ນຳໃຊ້ 2013 ເນາະ ປີເກົ່າແຕ່ຍັງເກົ່າເດີລູກຄ້າເດີ. ສະພາບລົດເປັນແນວໃດ ດຽວເຮົາໄປເບິ່ງກັນເລີຍ. ຖືວ່າເປັນລົດອີກລຸ້ນໜຶ່ງເນາະ ທີ່ຫຼາຍຄົນມັກ ຫຼາຍຄົນຕ້ອງການ ຫຼາຍຄົນໃຝ່ຝັນເນາະ. ປັດຈຸບັນນີ້ລົດໃໝ່ຂອງປຣາໂດເນາະ ຂຶ້ນຢູ່ແສນກວ່າແລ້ວ ແຕ່ວ່າຄັນນີ້ພຽງແຕ່ 40 ປາຍພັນເດີລູກຄ້າເດີ. ໂຕນີ້ເປັນໂຕໂຍຕ້າ ແລນຄຣູເຊີ ປຣາໂດ 2012 ນຳໃຊ້ 2013 ເນາະ. ສະພາບບອກໄດ້ເລີຍວ່າໂຄດເດີມໆເລີຍເນາະ ເດີມໆໂຮງງານໝົດທຸກຢ່າງ. ໃຜມັກແຕ່ງຊອກແຕ່ງໂສມລົມກັນໄດ້ລູກຄ້າເນາະ. ກະແຈເນາະ ມາພ້ອມກັບກະແຈຄີເລດ ໂຕນີ້ລົດລັອກຢູ່ເດີ ກະແຈຢູ່ທາງນີ້ເນາະ ລົດລັອກຢູ່ນີ້. ເອົາ ໄຂລະ ທຳມະດາແລ້ວເນາະ ເມື່ອລົດລັອກຢູ່ ເຮົາເອົາມືມາຈົກໃສ່ນີ້ ຖືວ່າເພິ່ນຈະໄຂອັດຕະໂນມັດໃຫ້ເຮົາເລີຍເນາະ. ເປັນກະແຈຄີເລດລູກຄ້ານະ ເບາະໄຟຟ້າຄູ່ເນາະ ຊ້າຍຂວາ. ພາຍໃນຖືວ່າສວຍງາມເນາະ ບໍ່ແຕກບໍ່ແຫງ ຕາມການໃຊ້ງານກະຖືວ່າໂອເຄເລີຍເນາະ. ເຈົ້າຂອງເກົ່າເພິ່ນຮັກສາໄດ້ໂຄດດີເລີຍ. ນີ້ ແອແຍກໂຊນເນາະ ປັບທາງຫຼັງໄດ້ ມີແອທຸກຊ່ອງຢູ່ເທິງເພດານເນາະ ບ່ອນທີ່ມີຄົນຢູ່. ແລ້ວໂຕນີ້ສາມາດເປີດແວ່ນນ້ອຍນີ້ໄດ້ ແລ້ວກໍເປີດປະຕູໃຫຍ່ນີ້ໄດ້. ນີ້ເປີດແວ່ນນ້ອຍເນາະ ບາງເທື່ອເຮົາຢາກແຄ່ເອົາເຄື່ອງເອົາຂອງໄວ້ ເຮົາກໍເປີດແຕ່ໂຕນີ້ກໍໄດ້ ຫຼືວ່າຄັນເປັນເຄື່ອງໃຫຍ່ເນາະ ນີ້ເປີດໂຕນີ້ກໍໄດ້ຄືກັນ ເປີດອອກມາເປັນປະຕູເລີຍໂຕນີ້. ດ້ານຫຼັງເນາະ ຍັງມີເບາະອີກສອງແຖວ ຄືໂຕນີ້ກັບໂຕນີ້ເນາະ ສາມາດປັບຂຶ້ນດ້ວຍໄຟຟ້າ. ດຽວເຮົາລອງປັບໃຫ້ເບິ່ງ. ອັນນີ້ເວລາເຮົາບີບສຸດຂຶ້ນມາເນາະ ຈະເປັນເບາະໃຫ້ອີກເບາະໜຶ່ງ. ໂຕນີ້ກະເປັນບ່ອນໄວ້ເຄື່ອງເນາະ ຖ້າເຮົາບໍ່ມີຄົນນັ່ງ ຖືວ່າເກັບເບາະໄດ້ຢ່າງສະບາຍ. ມາພີ້ ນີ້ ກວ້າງຂວາງເລີຍເນາະ ດ້ວຍຄວາມຕາມສະໄຕເລີຍແຫຼະ ເປັນລົດ SUV ຂະໜາດໃຫຍ່ເນາະ. ພື້ນພົມທຸກຢ່າງເຮົາໃສ່ລຸ້ນດີໃຫ້ໄດ້ລູກຄ້າ ເຫັນບໍ່ ພື້ນພົມໃໝ່ໆໝົດເລີຍ. ແລ້ວຄັນນີ້ສຸດແຈ່ມກໍຄືເພດານ. ດຽວມາເບິ່ງທາງໜ້າ ເຮົາພາລູກຄ້າເພິ່ນເບິ່ງເພດານ. ເພດານຍັງໃສເປັ່ງເລີຍລູກຄ້າເນາະ ທາງເທິງມີຊັນຣູບ ປິດເປີດໄດ້ ແລ້ວແຕ່ສະດວກ ຢາກຮັບອາກາດໄດ້ໝົດເລີຍນະ. ກະແຈຄີເລດ ປຸ່ມສະຕາດເນາະ ດຽວເບິ່ງ ເຮົາຊິລອງສະຕາດໃຫ້ເບິ່ງ. ເວລາສະຕາດປຶບ ໂຕນີ້ດ້ວຍຄວາມວ່າເປັນຟູອອບຊັນເນາະ ສະຕາດປຶບແລ້ວພວງມາໄລຈະຍື່ເຂົ້າມາຫາເຮົາເອງ. ດຽວເຮົາລອງໃຫ້ເບິ່ງເດ້ ວ່າຍື່ອອກມາ ມີຄຣູສຄອນໂທນພວງມາໄລເນາະ ມັລຕິຟັງຊັນ ຖືວ່າສາມາດຄອນໂທນຊີດີ ຄອນໂທນຫຍັງໄດ້ເນາະ. ແລ້ວກໍມີກ້ອງອີກເດີລູກຄ້າເດີ ມີກ້ອງຫຼັງ ນີ້ ກ້ອງຂ້າງເດ້. ໂຕເມື່ອກີ້ນີ້ກ້ອງໜ້າ ເຫັນບໍ່? ເກຍໂອໂຕ້ເນາະ ມາພ້ອມກັບສອງລະບົບ ສາມາດຫຼິ້ນເປັນແບບເກຍກະປຸກ ນີ້ ດຶງຂຶ້ນດຶງລົງເນາະ ປ່ຽນເກຍຂຶ້ນພູລົງຫ້ວຍ ສາມາດນຳໃຊ້ໄດ້. ໂຕນີ້ເປັນໂຟວິນເນາະ ປົກກະຕິແລ້ວ ລົດລຸ້ນນີ້ເພິ່ນແລ່ນສີ່ລໍ້ຢູ່ແລ້ວເນາະ ເປັນແລ່ນໄຮເນາະ. ຄັນເຮົາຕິດລົມໜັກບໍ່ຫຍັງ ເຮົາກໍສາມາດດຶງມາເປັນໂຕ LC ເນາະ ເປັນໂລໄດ້. ມີເບາະອຸ່ນ ໂຕນີ້ສາມາດປິດເປີດໄດ້ທັງສອງເບື້ອງເນາະ ຊ້າຍຂວາເນາະ. ຜູ້ໃດທີ່ຢູ່ອາກາດໜາວໆ ຖືວ່າຕ້ອງໄດ້ໃຊ້ແຫຼະໂຕນີ້ນະ. ອັນນີ້ແມ່ນຕູ້ເຢັນ ນີ້ ປິດເປີດໄດ້ ເດີນທາງໄກເນາະ ແຊ່ນ້ຳເຢັນໆ ສະບາຍເລີຍ. ອັນນີ້ຊັນຣູບຂອງເພິ່ນ ກັບອີກໂຕໜຶ່ງເນາະ ຂາດບໍ່ໄດ້ເລີຍ ໂຕນີ້ເປັນລຸ້ນຟູອອບຊັນ ຫຍັບເຂົ້າມາໃກ້ໆເລີຍ. ຟູອອບຊັນເນາະ ເປັນລຸ້ນຍົກສູງຕ່ຳຖົງລົມເນາະ ຂີ່ນຸ້ມນວນ ຂີ່ສະບາຍເນາະ ແລ້ວກໍປັບສູງຕ່ຳໄດ້ ແລ້ວກໍມີໂໝດໃຫ້ຂີ່ເນາະ ມີທັງຄອມຟອດ ແລ້ວກໍສະປອດເນາະ ສາມາດປັບໂຊກ ຄວາມຍືດຫຍຸ່ນຂອງໂຊກ ມັກແຂງ ມັກນຸ້ມນວນເນາະ ສາມາດຖືວ່າປັບໄດ້ເລີຍ. ດຽວເບິ່ງຫ້ອງເຄື່ອງ ໂຕນີ້ເປັນເຄື່ອງ 3000 ຈັກກະສ່ວນ 3000 ເດີລູກຄ້າເດີ. ຈັກຖືວ່າຍັງໃສປິງຢູ່ເນາະ ດຽວເຮົາຊິພາຂີ່ລອງບາດໜຶ່ງ ໄປ. ດຽວຈະພາຂີ່ລອງເລື່ອງຟີລລິ້ງຂອງການຂີ່ວ່າ ເປັນແນວໃດເນາະ. ຂຶ້ນມາປຶບກໍໄດ້ຄວາມຮູ້ສຶກວ່າ ເຮົານັ່ງຢູ່ສູງເນາະ ເພາະວ່າມັນເປັນຄັນໃຫຍ່ເດີນທາງເນາະ. ວິໄສທັດໃນການແນມເບິ່ງຖືວ່າຄັກເລີຍ ແນມຊ້າຍແນມຂວາ ແລ້ວກໍແວ່ນຂ້າງຕ່າງໆເນາະ. ມຸມມອງໃນການຂັບຂີ່ຖືວ່າດີຫຼາຍເລີຍແຫຼະ. ແລ້ວອີກຢ່າງຄວາມແຮງຖືວ່າເຫຼືອໆເລີຍສຳລັບລົດປາໂດເນາະ ບໍ່ຕ້ອງຢ້ານວ່າບໍ່ແຮງເວລາເຮົາເດີນທາງເນາະ ຢາກແຊງຢາກຫຍັງ ຖືວ່າຄວາມແຮງລົ້ນເຫຼືອເລີຍແຫຼະ. ຢຽບປຶບມາປັບເລີຍ. ໃສ່ເຂັມຂັດກັນເດີ. ຄັນນີ້ກິໂລແມັດຢູ່ 98,063 ກິໂລແມັດ ລູກຄ້າ ອາດຈະມີເພີ່ມຂຶ້ນເລັກນ້ອຍເນາະ ເພາະວ່າມັກເອົາໄປຂີ່. ແລ້ວອີກຢ່າງໜຶ່ງຄືຖ້າໃຜມັກເອົາໄປແຕ່ງ ເອົາໄປອັບເກຣດໂສມໃໝ່ເນາະ ລຸ້ນນີ້ຖືວ່າອັບເກຣດງ່າຍທີ່ສຸດເລີຍເນາະ. ບໍ່ໄດ້ປາດໄດ້ຈອດ ພຽງແຕ່ຊື້ເຄື່ອງມາຊຸບໃສ່ແລ້ວເປັນໂສມໃໝ່ໄດ້ເລີຍລູກຄ້າ. ເອົາເກັບສີແລ້ວກໍເປັນໂສມໃໝ່ໄດ້ເລີຍເນາະ. ພາຍໃນກໍສາມາດປ່ຽນໄດ້ ພວກຄອນຊອກຄອນໂຊນນີ້ເຫັນຫຼາຍຄົນໄປແຕ່ງເນາະ ປັບປ່ຽນໄດ້ ແລ້ວແຕ່ຄົນມັກເລີຍ. ແຕ່ດ້ວຍຄວາມວ່າຄັນນີ້ເຮົາໄດ້ມາແບບໂຄດເດີມເລີຍນະ ເຮົາຢາກໃຫ້ເຫັນຄວາມເດີມຂອງລົດກ່ອນເນາະ. ຄັນໃຜມັກໄປແຕ່ງແລ້ວກໍຊື້ໄປເອົາໄປແຕ່ງໄດ້ 4-5 ມື້ກໍແລ້ວ. ແອເຢັນຈຽບ. ຟີລິງຂອງການຂີ່ຖືວ່າດີເລີຍນະລູກຄ້າເນາະ. ນີ້ ດຽວ ຂີ່ສະບາຍ ບໍ່ອຶດອັດ ແລ້ວກະເຖິງວ່າເປັນ SUV ຂະໜາດໃຫຍ່ ກະໄດ້ຄວາມຮູ້ສຶກທີ່ແບບວ່າບໍ່ໄດ້ຂັບຍາກຈົນເກີນໄປ ເວລາເຮົາຂັບຂີ່ໃນເມືອງຫັ້ນນະ. ຫຼືວ່າໃຜມັກເປັນສາຍອອບໂຣດບໍ່ເນາະ ເອົາໄປປ່ຽນລໍ້ ໃສ່ລໍ້ແມັກອອບໂຣດນີ້ ແບບສະໄຕລ໌ຄັນນີ້ນີ້ງາມເລີຍ. ອັນນີ້ເປັນລົດກະບະ ສາມາດໃສ່ແຣັກຫຼັງຄາ ໃສ່ອອນນິງ ງາມເລີຍແຫຼະ. ແຕ່ວ່າສຸດທ້າຍແລ້ວເນາະ ເລື່ອງການຂີ່ລົດ ເລື່ອງການຂັບລົດ ກໍຂຶ້ນນຳໄລຟ໌ສະໄຕລ໌ຂອງໃຜຂອງມັນ. ຄືເຮົາ ເຮົາມັກລົດເດີມ ເຮົາຂີ່ແບບເດີມໆ ຊິວໆ. ສຳລັບໃຜສົນໃຈລົດຄັນນີ້ເນາະ ສາມາດເຂົ້າມາແວະມາເບິ່ງມາວຽນກັນໄດ້ເລີຍເນາະ. ເຮົາຈອດຢູ່ສາຂາບ້ານໜອງພະຍາເນາະ ຕໍ່ໜ້າບິກຊີ ຕໍ່ໜ້າວັດທະນາ ຫຼືວ່າໜອງພະຍາຕິດກັບຮ່ອມ 11 ເນາະລູກຄ້າເນາະ. ກາຍໄປກາຍມາ ມາແວະເບິ່ງໄດ້ ເອກະສານເຮົາຄົບພ້ອມໂອນເນາະ ປ່ຽນຊື່ ປ້າຍນະຄອນຫຼວງ ເຕັກນິກຄ່າທາງ ປະກັນໄພ ລວມເຖິງປຶ້ມໃບໄທເນາະ. ໂຕລົດກໍຄືຂອງເຫຼວຕ່າງໆເນາະ ບໍ່ວ່າຈະເປັນນ້ຳມັນເຄື່ອງ ກອງແອ ກອງອາກາດ ເຮົາປ່ຽນໃໝ່ໃຫ້ຄົບເດີລູກຄ້າເດີ. ແລ້ວໃຜພາຄົນມາຊື້ເນາະ ຮັບໄປເລີຍຄັນລະ 10 ລ້ານກີບລູກຄ້າ. ກາຍໄປກາຍມາ ຢ່າລືມເຂົ້າມາເບິ່ງນຳກັນໄດ້ເລີຍນະລູກຄ້າເນາະ. ກາຣັນຕີໃຫ້ຄວາມເດີມຄວາມງາມແນ່ນອນ. ໄປເລີຍ.